ນີ້ລູກປາ ປີປາຍແລ້ວ ໄດ້ເມັດປາຍແລ້ວ ຄວາມສູງ. ຄັນຄືແຖວປາກຊ່ອງນີ້ຄືຊິຄັກຢູ່ ອາກາດເຢັນ. ແຮງຄັນຄືແຖວປາກຊ່ອງຕິ ຂະຫຍັນເຮັດນີ້ ຫາກອັນນີ້ຄອບຄົວຂອງແມ່ຍ່າຂອງເອື້ອຍຂ້ອຍຫັ້ນ ເພິ່ນເຮັດອະຫຼີອະຫຼໍ ຕ້ອງເພິ່ນບໍ່ພັກບໍ່ເຊົາ ສອງຜົວເມຍຫັ້ນ. ຍາມເພນບໍ່ ເພິ່ນພັກຄາວໜຶ່ງ ກິນເຂົ້າແລ້ວເພິ່ນລົງໄປຫຼົກກ້າໄວ້ໃຫ້ເຂົາລຳນາ. ຍາມແລງ 3 ໂລນອນ ຫຼົກກ້າຈົນຮອດ 7 ໂມງປາຍ 8 ໂມງຍັງ ເພິ່ນເມືອນອນອາບນ້ຳ. ຍາມກາງຄືນເພິ່ນໄຕ່ພູໂຄງຫຼົກ ສອງຜົວເມຍ ຫຼົກກ້າ. ຂ້ອຍເບິ່ງພວກເພິ່ນເຮັດວຽກຈັ່ງອະຫຼີອະຫຼໍ ຄັນມີເພິ່ນມາຊ່ອຍວຽກ ເອ້ ຂ້ອຍເບິ່ງຕັ້ງຂ້ອຍຢາກໄຫ້ຢາກຮ້ອງ ເພິ່ນບໍ່ພາເຮົາພັກເຮົາເຊົາ ເຮົາກໍບໍ່ເປັນທີ່ພັກ ແມ່ເຮົາກໍເປັນເຈົ້າຂອງນາ ແລ້ວເພິ່ນເຮັດພິລຶກພິໂລ ລົງຂົນເຂົ້າແນວຊ່ວງຊິປັ່ນເຂົ້າຫັ້ນ ຕັ້ງແຕ່ 1 ໂມງເພິ່ນພາລົງ 1 ໂມງຕອນກາງເວັນຫັ້ນ ແຮງມັນແດດຮ້ອນ ຈົນຮອດ 5 ໂມງ 6 ໂມງແລງ ເມືອ ເພິ່ນເມືອ ຄືຕອນເຮົາຍັງຮຽນນັ້ນແຫຼະ ໄປຊ່ວຍອາຈານ ໄປດຳນາຮອດ 7 ໂມງກາງຄືນ ອາຈານຍັງບໍ່ພາເລີກເຮັດ ບາງຄົນກໍຢາກຮ້າຍອີກ. ໂອ້ ເຂົາວ່າອາຈານນີ້ບັງຄັບ. ຄືພວກຂ້ອຍເອງເຮັດຫັ້ນບໍ່ດົນ ມີແຕ່ 4 ໂມງປາຍພວກຂ້ອຍກໍເມືອ. ນາຢູ່ເຮືອນສາວຫຼ້າໄດ້ໃຊ້ຢູ່ບໍ່ປູ? ບໍ່ໄດ້ໃຊ້. ຂີ້ງົວ ຂີ້ຄວາຍ ຂີ້ເປັດ ຂີ້ໄກ່ ຂີ້ແກບອີ່ຫຍັງ ເອົາໃຊ້ໂບມໄວ້ ຝົນຍາມແລ້ງແນວນີ້ເຮົາເອົາໄປຖອກປະໄວ້ ບັດຍາມຝົນຕົກກໍປະໃຫ້ມັນໂບມ ມັນກໍງາມເອງ. ອີ່ພໍ່ວ່າ ເຮົາໃສ່ປຸ໋ຍຫັ້ນ ປີນັ້ນມີອີ່ພໍ່ຂ້ອຍໃສ່ເທື່ອໜຶ່ງ ປີຕໍ່ມາຕັ້ງມັນບໍ່ງາມ ເຂົ້າລິ້ນກໍບໍ່ງາມ. ສ່ແລ້ວປີໜຶ່ງ ບັດປີທີສອງເຮົາບໍ່ໃສ່ແລ້ວບໍ່ງາມ. ເອີ ບໍ່ງາມ ບັດຄືຄົນອື່ນເຂົາໃສ່ເລີຍຫັ້ນ ຕ້ອງໄດ້ໃສ່ທຸກປີ ມັນຈຶ່ງງາມ. ຫັ້ນແຫຼະ ບັດປີພວກຂ້ອຍໃສ່ປຸ໋ຍຫັ້ນໄດ້ໜ້ອຍດຽວ ເຂົ້າປີພວກຂ້ອຍບໍ່ໃສ່ຫັ້ນໄດ້ຫຼາຍ. ຄັນມີຂີ້ງົວຂີ້ຄວາຍໃສ່ອັນນັ້ນກໍໄດ້ ງາມຄືກັນ. ຂີ້ງົວຂີ້ຄວາຍຂີ້ແກບຢູ່ໂຮງສີຫັ້ນ ເຮົາກໍເອົານຳເຂົາ ຊ່ວງນັ້ນເຂົາບໍ່ທັນໄດ້ຂາຍ ຄັນໃດເຮົາຢາກເອົາເປັນ 100 ສອບກໍໄດ້. ບັດປີນີ້ເຂົາຂາຍຈັກເທົ່າໃດສອບໜຶ່ງ? ອາຍເພິ່ນ ອາຍອີ່ຫຍັງ ອາຍແຈັກ ລາວໄປເວົ້າຢູ່ ແຈັກ ລາວໄປເວົ້າຢູ່ຫຼັກ 15 ລາວວ່າ ມີໄອ້ນີ້ເພິ່ນຢູ່ນຳກັນກັບຜູ້ສາວ ບ່າວຫັ້ນ ເພິ່ນເວົ້າແນວນີ້ ຜູ້ສາວເພິ່ນຢູ່ນຳກັນຢູ່ຫັ້ນ ຫາກເພິ່ນເວົ້າແນວເພິ່ນເລົ່າວ່າມັນຂີ້ຄ້ານອີ່ຫຍັງອີ່ຫຍັງແນວນັ້ນແນວນີ້ ເພິ່ນກໍເລົ່າ ເພິ່ນວ່າມີເຂົາຢູ່ນຳກັນ. ຂີ້ຄ້ານແຊງດິນກັບ ກັບມີເຕົາ ເອີ ແລ້ວຕັກວຽກງານເປັນເລື່ອງ ຖ້ວຍບ່ວງອີ່ຫຍັງກໍບໍ່ລ້າງອີ່ຫຍັງ. ຄົນທາງໃດ? ບໍ່ຮູ້ຄືກັນ ຈັກຄົນຢູ່ໃສ ຖາມອ້າຍໃຫຍ່ ບໍ່ ອ້າຍໃຫຍ່ ຜູ້ສາວອ້າຍນິດ ແຕ່ວ່າອ້າຍເພິ່ນໄປເລົ່າຢູ່ຫຼັກ 15 ຄົນບ້ານໃດ? ບໍ່ມີ ລາວເວົ້າ ບໍ່ແມ່ນ ຄືຊິແມ່ນແຖວທ່າແຕງ ແຖວປາກຊ່ອງ ບໍ່ຮູ້ຄືກັນ ຄັນບໍ່ກໍຊິແມ່ນແຖວສະໝວຍ ແນວຢູ່ຫ້ວຍຕອງຫັ້ນມີແຕ່ຫຼາຍຜູ້ສາວສະໝວຍ ເພິ່ນລົມຫວ່າງຕອນທີ່ຂ້ອຍໄປຊິເມືອກໍຜູ້ສາວສະໝວຍໄດ້ເພິ່ນລົມ. ຟັງເພິ່ນເວົ້າເຈົ້າ ງາມ ເຮົາເບິ່ງໃນໂທລະສັບ ງາມ. ໄຂ່ດອກ ເຂົາເອີ້ນໄຂ່ດຳ ໄຂ່ດຳ ເຂົາເອີ້ນວ່າໄຂ່ດຳ ກະກາຍວຽງຈັນ. ບໍ່ແມ່ນຊົນເຜົ່າກະມຸ? ຮະ? ອີ່ຫຍັງ? ບໍ່ແມ່ນຊົນເຜົ່າກະມຸບໍ? ບໍ່ຮູ້ຄືກັນ ຫາກມີເວລາເຂົາໃສ່ສິ້ນໃສ່ອີ່ຫຍັງກໍຄືກັນ ແຕ່ເຂົາເປັນໝູ່ ເປັນໄທບ້ານ ໂຕເຂົາມັກຂອດຜົມຢູ່ໝ່ອງນີ້ ບໍ່ແມ່ນເຂົາຂອດຜົມຢູ່ນີ້. ມັນກໍມີຫຼາຍຊົນເຜົ່າເດ້ ໂຕເຂົາຂອດຜົມນັ້ນ ຊົນເຜົ່າອາຄາກໍແນວນັ້ນຄືກັນ ຊົນເຜົ່າລາຮູ. ເພິ່ນເວົ້າຫັ້ນຄ້າຍໆຄືແບບຄົນໄທ ແບບຄົນໄທໂຕເຂົາເວົ້າພາສາຊຽງໃໝ່ ຊຽງລາຍ ອີ່ຫຍັງແນວນັ້ນ ພວກອີ່ອ່ອງເວົ້າ ເອີ້ນພໍ່ກໍບໍ່ແມ່ນພໍ່ ເພິ່ນເອີ້ນເຈາະເຈາະແມ່ແມ່ ເພິ່ນເອີ້ນພໍ່ ຕູ້ເຢັນ ຈັກອີ່ຫຍັງມັນເອີ້ນຕູ້ເຢັນ ຂ້ອຍກໍບໍ່ຈື່ດອກ ເພິ່ນບໍ່ໄດ້ເອີ້ນຕູ້ເຢັນ ແລ້ວໂທລະສັບຫັ້ນເພິ່ນກໍເອີ້ນມືຖື. ເຂົາມີພາສາອີກ ຕູ້ເຢັນ. ເອີ ເພິ່ນເອີ້ນຕ່າງ ຕູ້ເຢັນ ເພິ່ນບໍ່ໄດ້ເວົ້າຕູ້ເຢັນຄືເຮົາເວົ້າ. ຄືພາສາກະຕູນີ້ບໍ່ມີອີກ ບໍ່ວ່າຈະເປັນຕູ້ເຢັນ ໂທລະສັບ ໄປຫຍັງກໍບໍ່ມີ ແບບວ່າຢູ່ບ້ານເຮົາມັນບໍ່ມີ ສະໄໝກ່ອນມັນບໍ່ມີຊື່. ແບບຂ້ອຍວ່າເພິ່ນເວົ້າເຮົາຟັງຫັ້ນຈັ່ງໜຶ່ງນີ້ເຮົາເຂົ້າໃຈ ແບບມັນເວົ້າໄວຫັ້ນບໍ່ເຂົ້າໃຈ ມັນຄືພາສາໂຕພວກຊຽງໃໝ່ ເຂົາເວົ້າຊຽງໃໝ່ ຊຽງລາຍ ອີ່ຫຍັງແນວນັ້ນ. ສະບາຍດີຕອນແລງເດີທຸກຄົນເອີຍ. ຕອນເຊົ້າວັນນີ້ນີ້ແມ່ນເຮົາຖ່າຍຄລິບ ຖືກອັນນັ້ນໄຟແບັດມັນຕັດເນາະ ກໍເລີຍຄລິບຂອງເຮົາຍັງບໍ່ທັນຮອດໃສ ກໍເລີຍມາຕໍ່ຕອນແລງເນາະ. ມາເບິ່ງບັນຍາກາດຍາມແລງອີກຢູ່ເທິງໄຮ່. ເຮົາຍ່າງໄປເບິ່ງລູກໝູກ່ອນ ເພາະວ່າມື້ເຊົ້າອັນນີ້ນີ້ເຮົາເຫັນມັນສັ່ນແດດໆ ຢ້ານວ່າມັນຕາຍເນາະ. ຄັນມັນຕາຍກະເສຍດາຍເງິນເຮົາຊື້ເນາະ. ເປັນຕາຍຕົນໝູໂຕນີ້. ໂອ້ຍ ຈັກເປັນແນວໃດ. ຕັ້ງແຕ່ເຮົາຊື້ແຫຼະ ໝູໂຕນີ້ມັນເປັນພະຍາດແລ້ວ. ຂີ້ຕາມັນກໍອອກຫຼາຍ ແລ້ວກະມັນຂີ້ກະມັນແລ້ວເນາະ ສົງໄສເຈັບທ້ອງ ບໍ່ຮູ້ວ່າຍ້ອນອີ່ຫຍັງ. ສ່ວນອີກສອງໂຕນີ້ມັນເຂົ້າໄປນອນແລ້ວ ບ່ອນເຮົາປະໂສ້ງເຊືອກເກົ່າ. ໂຕນັ້ນມັນກະຕິດຄືກັນແຫຼະ ຂີ້ຕາມັນອອກ ແຕ່ວ່າໄຄແນ່ກວ່າເນາະ. ມັນທີ່ເຮົາລ້ຽງກະຍັງຄືເກົ່ານີ້ ມັນກິນບໍ່ເບິດ. ໂຕເກົ່ານີ້ເຮົາຖອກຖິ້ມ ນີ້ ໂຕເກົ່າມັນກິນບໍ່ເບິດ ເອົາໂຕໃໝ່ມາໃສ່ກະກິນບໍ່ເບິດອີກ. ຢູ່ນີ້ແມ່ນນ້ຳອີກ ເຮົາປະ ແນວນີ້ແຫຼະ. ກໍນີ້ເຮົາບໍ່ຢາກເອົາໝູມາລ້ຽງເນາະ ເອົາໝູມາລ້ຽງນີ້ສ່ວນຫຼາຍມັນຕາຍ ຮອດພະຍາດນີ້ມັນຕາຍຫ່າ. ແຕ່ວ່າຢູ່ບ້ານເຮົານີ້ ເຂົາແກ້ຮີດແກ້ຄອງກະໃສ່ໝູອີກ ໃສ່ໝູໃສ່ໄກ່ຫຼາຍສຸດເນາະ. ແຕ່ວ່າພັດເຮົາມາລ້ຽງນີ້ໝູມັນຕາຍ ໄກ່ນີ້ແຄແນ່ຢູ່ ເຖິງວ່າມັນຕາຍເຮົາກະຫາໄດ້ງ່າຍໆ ແຕ່ວ່າໝູນີ້ລາຄາແພງທຸກຄົນນະ ລາຄາແພງ ຄືທຸກຄົນເບິ່ງຫັ້ນແຫຼະ. ໝູທີ່ເຮົາຊື້ຫັ້ນໂຕນ້ອຍໆ ແຕ່ວ່າໂຕໜຶ່ງລ້ານໜຶ່ງເນາະ ລ້ານປາຍເພິ່ນຂາຍ ແຕ່ວ່າເຮົາຕໍ່ໄດ້ແຕ່ລ້ານໜຶ່ງ. ເຮົາເສຍຫຍ້າຕອນເຊົ້າກະແມ່ນນັ້ນແຫຼະ ເຮົາເສຍມື້ເຊົ້າອັນນີ້ນີ້ ສີ່ຄົນຫ້າຄົນ ບໍ່ໄປບໍ່ມາທຸກຄົນເອີຍ ເພາະວ່າຫຍ້າມັນຮົກຫຼາຍ. ມີແຕ່ເຮົານັ່ງເສຍ ຄັນຊິຢືນຫຼືວ່າກົ້ມນີ້ເຈັບແອວເນາະ ນັ່ງເສຍ. ຄັນຄົນດຽວເສຍແຮງຄັກເນາະ ວັນໜຶ່ງນີ້ບໍ່ຮອດສ່ຳເຮືອນຄົວທີ່ເຮົາຢູ່ປັດຈຸບັນນີ້. ອັນນີ້ຂະໜາດວ່າຫ້າຄົນລະໄດ໋ ເຮົາເສຍ ກະໄດ້ສ່ຳເຮືອນເຮົາເນາະ ຄວາມກວ້າງ. ຫຍ້າມັນປົງຫຼາຍຂະໜາດ ຄັນເຮົາເສຍບໍ່ທັນນີ້ ແຮງມັນສູງກວ່ານີ້ແຮງຍາກອີກເຮົາເສຍ. ແລ້ວກະອີກຢ່າງມັນກະບໍ່ຕາຍງ່າຍນະ ຖ້າວ່າມັນໄດ້ສູງ ຫຍ້າສູງສ່ຳນີ້ນີ້ ຖ້າວ່າເຮົາເສຍມັນຕາຍງ່າຍຢູ່ ເພາະວ່າຫຍ້າມັນຍັງອ່ອນ. ສ່ວນໄກ່ນີ້ກະສະບາຍເນາະ ເຮົາເອົາໄກ່ມາລ້ຽງຢູ່ນີ້ນີ້ ໄກ່ຄ່ອນຂ້າງຕຸ້ຍດີເນາະ ເພາະວ່າມັນໄດ້ກິນ ດ້ວງດິນເນາະ ດ້ວງດິນທີ່ມັນກັດກິນຮາກເຂົ້ານີ້ແຫຼະ. ເວລາເຮົາເສຍຫຍ້າມັນກໍໄປນຳເນາະ ມັນໄດ້ກິນ ບໍ່ວ່າຈະເປັນຕັກແຕນ ຫຼືວ່າແມງໄມ້ຕ່າງໆ ມັນກໍໄດ້ກິນເນາະ. ແລ້ວສ່ວນເປັດ ເປັດກໍຢູ່ພາກນີ້ເນາະ ເປັດກໍມັນບໍ່ຄ່ອຍໄດ້ກິນຄືກັນ ອັນມັນທີ່ເຮົາລ້ຽງເນາະ. ອັນນີ້ແມ່ມັດໄວ້ລຽບຮ້ອຍ ເພາະວ່າເມື່ອກີ້ແມ່ເຂົ້າໄປເກືອແລ້ວ ແມ່ຂຶ້ນກ່ອນຂ້ອຍເມື່ອກີ້ນີ້. ເປັດໂຕສີດຳອັນນີ້ມັນໄດ້ກິນແມງໄມ້ ແມງໄມ້ທີ່ມັນບິນມາຢູ່ນີ້ນີ້ມັນໄດ້ກິນຕະຫຼອດ. ສ່ວນໂຕສີຂາວຫັ້ນຊ້າເນາະ ບໍ່ຮູ້ວ່າໂຕໃດເປັນໂຕຜູ້ ໂຕໃດເປັນໂຕແມ່. ຍັງຄືເກົ່າ. ໝາກກ້ຽງອັນນີ້ນີ້ເຮົາປູກດົນແລ້ວເດ້ທຸກຄົນເອີຍ ແຕ່ວ່າມັນຂະຫຍາຍຊ້າ ມັນສູງຊ້ານີ້ ແຕ່ກະປີນີ້ນີ້ວິດຫົວຂ້ອຍແລ້ວເນາະ ຄວາມສູງ. ຢູ່ຫັ້ນອີກຕົ້ນໜຶ່ງຂ້ອຍປູກ ທຸກຄົນເຫັນບໍ່? ຕົ້ນໝາກກ້ຽງ 3 ປີແລ້ວຂ້ອຍປູກ ແຕ່ວ່າມັນບໍ່ງາມເນາະ. ປາເຮົາກໍລ້ຽງແລ້ວ ໂຍນໃບມັນລົງ ທຸກຄົນເຫັນບໍ່? ລູກປາ. ນີ້ລູກປາ. ໝາກຫຸ່ງກໍເຫຼືອຕົ້ນດຽວ ແຕ່ກ່ອນຫັ້ນຢູ່ນີ້ມີຫຼາຍຕົ້ນເດ້ ສີ່ຫ້າຕົ້ນ ແຕ່ວ່າມັນຕາຍເບິດ ຈັກເປັນຫຍັງ ເຫຼືອຕົ້ນດຽວ ແລ້ວກໍໝາກອີກ ໝາກນ້ອຍໆ ໝາກໜຶ່ງ. ທີ່ເຮົາໄດ້ກິນຕະຫຼອດຢູ່ນີ້ນີ້ແມ່ນອ້ອຍກັບອັນກ້ວຍເນາະ ທີ່ເຮົາໄດ້ກິນ ແບບວ່າກິນຫຼາຍປີເນາະ. ຄືອ້ອຍນີ້ ອັນນີ້ເຮົາຕັດໂຕມັນແກ່ແລ້ວ ອັນນີ້ມັນກະປົ່ງໃໝ່ອີກ. ສວນມະລະກະຄ່ອນຂ້າງມີໝາກຫຼາຍຢູ່ ໝາກໂຕໃດມັນໃຫຍ່ເຮົາກະເກັບເອົາມາກິນແລ້ວ ເຫຼືອແຕ່ໝາກນ້ອຍ ໝາກນ້ອຍໆ ທີ່ເຮົາໄດ້ເກັບໄດ້ກິນຈະເກືອບທຸກຄາບນີ້ແມ່ນໝາກເຂືອນີ້ເນາະ ໝາກເຂືອນີ້. ໝາກເຂືອນີ້ກະພໍໄດ້ກິນຢູ່ທຸກຄົນເອີຍ ມັນມີໝາກຄ່ອນຂ້າງຫຼາຍ ຂະໜາດວ່າໝາກເຂືອມີແຕ່ຫ້າຕົ້ນເນາະ ຫ້າຕົ້ນ ແຕ່ກະພໍກິນ. ໝາກເຂືອນີ້ຍອມຮັບເນາະ ໄດ້ກິນຢູ່ 2 ປີແລ້ວເດ້ ໝາກເຂືອນີ້ ປີກາຍເຮົາກໍໄດ້ກິນ ປີນີ້ອີກເຮົາກໍໄດ້ກິນອີກ. ສ່ວນໝາກຂາມນີ້ກໍຍັງບໍ່ທັນໃຫຍ່ ປີປາຍແລ້ວໝາກຂາມນີ້. ອັນນີ້ຕົ້ນໜຶ່ງ ນັ້ນຕົ້ນໜຶ່ງ. ຖ້າວ່າໝາກຂາມໃຫຍ່ ພວກເຮົາກໍຊິບໍ່ໄດ້ປູກເຂົ້າອີກຢູ່ນີ້ ຕ້ອງໄດ້ປູກປະເພດຕົ້ນໄມ້ກິນໝາກເລີຍນະ. ອັນນີ້ຕົ້ນໜຶ່ງ. ແລ້ວຢູ່ລຸ່ມກໍມີຕົ້ນໝາກມ່ວງອີກ ຕົ້ນໝາກມ່ວງ. ເບື້ອງນີ້ນີ້ເຮົາປູກຕົ້ນໝາກມີ້ເບິດເນາະ ເບື້ອງນີ້ ແຕ່ວ່າມັນບໍ່ເກີດເນາະ. ບາງຕົ້ນມັນເກີດ ແຕ່ວ່າມັນຕາຍອີກ ເຫຼືອແຕ່ໝາກມ່ວງເນາະ ທີ່ມັນ ເກີດ ແລ້ວກໍພໍຈະໃຊ້ໄດ້ຢູ່ຕາມເຮົາສັງເກດເບິ່ງ. ຖ້າວ່າບໍ່ຂຶ້ນກັດນີ້ໄດ້ ຕົ້ນໝາກມ່ວງ ອັນນີ້ຕົ້ນໜຶ່ງ ຢູ່ນີ້ອີກໝາກມ່ວງສອງຕົ້ນ ທີ່ຄ່ອນຂ້າງສູງ ໄດ້ເມັດປາຍແລ້ວຄວາມສູງ. ອັນນີ້ເນາະ ຕົ້ນນີ້ເມັດປາຍແລ້ວ ແຕ່ວ່າບໍ່ຮູ້ໃບຂອງມັນ ຈັກມັນເປັນຈັ່ງໃດເນາະ. ໂອ້ ໂຕຕ່ຳໆນີ້ແບ້ນີ້ກັດກິນ ໃບຕ່ຳ. ຖ້າວ່າມັນໄດ້ສູງແບບນີ້ນີ້ ໂອເຄຢູ່ ແບ້ມັນກໍບໍ່ສາມາດກັດກິນ ຕ່າງແຕ່ວ່າມີແມງບົ້ງ ຫຼືວ່າຫຍັງມາກັດມາກິນຍອດຂອງມັນ ຫຼືວ່າມັນເປັນເພ້ຍບໍ່ ຂ້ອຍກໍບໍ່ແນ່ໃຈ. ອັນນັ້ນອີກຕົ້ນໜຶ່ງ ນີ້ ຢູ່ນີ້ສອງຕົ້ນທີ່ຢືນຂ້າງກັນ ແລ້ວຢູ່ເທິງອີກຕົ້ນທີ່ຄ່ອນຂ້າງສູງ ສຳລັບໝາກມ່ວງ. ຍັງຫຼາຍ ຫຍ້າໄຮ່ຍັງບໍ່ທັນເສຍ ເຕັມເລີຍ ຫຍ້າມັນຂຶ້ນ. ເຮົາເສຍຢູ່ເທິງກ່ອນ ຢູ່ນີ້ເສຍນຳຫຼັງ. ນີ້ຕົ້ນທີ່ສູງແລ້ວ ໄດ້ 2 ເມັດກວ່າແລ້ວຄວາມສູງ. ນີ້ ຄັນວ່າໝາກມ່ວງຢູ່ໃນເມືອງ ສູງສ່ຳນີ້ກໍມີໝາກແລ້ວ ແຕ່ວ່າຢູ່ບ້ານເຮົານີ້ຍັງບໍ່ທັນມີໝາກດອກ ສູງສ່ຳນີ້. ອັນນີ້ກໍນ້ອງແຍກມາຂຸດອັນຄູໜູ ນ້ອງແຍກພາເພື່ອນໆມາຂຸດນຳກັນ ບໍ່ຮູ້ວ່າເຂົາເຈົ້າໄດ້ຫຼືບໍ່. ນີ້ຄວາມເລິກ ເບື້ອງນີ້ກໍຄືກັນ. ອັນນີ້ກໍເປັນໝາກມ່ວງທີ່ຂ້ອຍຕໍ່ເນາະ ນີ້ໆ ທຸກຄົນເຫັນບໍ່? ນີ້ ຂ້ອຍຕໍ່ໄດ໋ໝາກມ່ວງ ຂ້ອຍຕໍ່ງ່າຕໍ່ກິ່ງ ແຕ່ວ່າມັນບໍ່ເກີດ ນີ້ມັນແຫ້ງແລ້ວ ນີ້ ມັນແຕກອອກມາຈາກຕົ້ນມັນເອງອີກ ນີ້. ເພາະວ່າແຕ່ກ່ອນຂ້ອຍຕັດຕົ້ນມັນ ແລ້ວກໍເອົາງ່ານີ້ໄປຕໍ່ໃສ່ ນີ້ໆ ນີ້ ງ່າທີ່ຂ້ອຍຕໍ່ ບໍ່ເກີດທຸກຄົນເອີຍ ມັນແຕກຈາກຕົ້ນມັນເອງ. ໝາກກ້ວຍນີ້ມັນສຸກແລ້ວເດ້ທຸກຄົນເອີຍ. ສຸກແລ້ວ. ຫວີມັນກະຫວີນ້ອຍໆ ສອງ ສາມ ສີ່ ຫ້າ ຫ້າຫວີ. ເຮົາມາເບິ່ງວ່າອີ່ຫຍັງດອມໆມັນເຫົ່າ. ອີ່ຫຍັງ? ດອມ. ໂອ້ ສຸດທ້າຍມັນໄດ້ອັນນີ້ດອກ ນີ້ ມັນໄດ້ກັດແລ້ວ. ຮະ ດອມ ໂຕກະປອມນີ້ ມັນໄດ້ກັດແລ້ວ ນີ້. ກະປອມ ດອມກະເຄືອດືດຄືກັນ ຖ້າວ່າມັນໄດ້ເຫົ່ານີ້ມີສັດປ່າແນ່ນອນ. ດອມ ໄດ້ແລ້ວ ບໍ່ຕ້ອງມາເຫົ່າອີກ. ເຮົາຕອກອັນລົກໄກ່ກ່ອນ. ລຽບຮ້ອຍ ເຮົາເອົາລົກໄກ່ມາໄວ້ຢູ່ກາງກະລາງຖຽງ ເພື່ອບໍ່ໃຫ້ມັນປຽກ. ຖ້າວ່າເຮົາໄວ້ຢູ່ນອກ ຫຼືວ່າບ່ອນແຄມນີ້ ມີໂອກາດປຽກເວລາຝົນຕົກມາ. ເຮົາໄວ້ຢູ່ເຄິ່ງກາງເນາະ ບໍ່ປຽກງ່າຍ. ອັນນີ້ລົກໂຕເກົ່ານີ້ ມັນເພພັງແລ້ວ ກະພາເກົ່າເຮົາເອົາມາໃສ່. ເຮົາເກືອແລ້ວຢູ່ນີ້ ເຮົາເກືອຢູ່ໃນລົກໃໝ່ອີກ ໃຫ້ມັນເຂົ້າໄປ. ລຽບຮ້ອຍ ມັນເຂົ້າເບິດແລ້ວໃນລົກ ແຕ່ເຮົາຊິປິດ. ໂອເຄ ຖືວ່າສຳເລັດ ເອົາໄກ່ເຂົ້າລົກ. ແລ້ວວຽກສຸດທ້າຍກໍມີແຕ່ເຮົາຕັກນ້ຳໄປຫົດສວນ ສວນຜັກສອງນານ ແຕ່ເຮົາບໍ່ໄດ້ຖ່າຍຕໍ່ ເພາະວ່າຄລິບຂອງເຮົາກໍຄ່ອນຂ້າງຍາວແລ້ວ. ແລ້ວຈັ່ງໃດກໍຕ້ອງຂໍຂອບອົກຂອບໃຈເນາະ FC ທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຈັ່ງໃດກໍຢາກອວຍໄຊພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ແລ້ວທີ່ສຳຄັນກໍຂໍໃຫ້ມີຄວາມສຸກຕະຫຼອດປອດໄພເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ ພົບກັນໃນຄລິບຕໍ່ໄປ.